ດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນຍິນດີພີ່ນ້ອງ. ສະບາຍດີສາຍປານ. ສະບາຍດີປ້າລຸງ. ມື້ນີ້ເຮົາຊິພາພໍ່ແມ່ພີ່ນ້ອງໄປເບິ່ງແມ່ນ້ຳເຊໂດນ ພີ່ນ້ອງເອີຍ. ນ້ຳເຊໂດນຂຶ້ນເຕັມຝັ່ງແລ້ວເນາະ. ມື້ນີ້ຊິພາພໍ່ແມ່ພີ່ນ້ອງມາເບິ່ງກັນ ສາເຫດທີ່ເຮົາບໍ່ເຮັດຂົວອັນນັ້ນຫັ້ນນະພີ່ນ້ອງ. ມີ FC ຄອມເມັນມາແນະນຳບ່າວສຸກຫຼາຍໆເນາະ. ບາງຄົນເພິ່ນກໍອາດຊິບໍ່ຮູ້ ແລ້ວກໍບໍ່ເຫັນພາບເນາະ ໃນສິ່ງທີ່ບ່າວສຸກທີ່ຊິອະທິບາຍໃຫ້ຟັງ ທີ່ຊິສື່ອອກໄປຫັ້ນນະ. ເພາະວ່າມີ FC ເພິ່ນແນະນຳມາຕອນເຮົາເຮັດຂົວໄມ້ໄຜ່ ສະພານໄມ້ໄຜ່ເນາະພີ່ນ້ອງ. ເພິ່ນແນະນຳມາວ່າ ເປັນຫຍັງຄືບໍ່ເຮັດສະພານກະພຸຍ ກະພຸຍຂຽວຫັ້ນນະ, ຊື້ກະພຸຍມາເຮັດ ເວລານ້ຳຂຶ້ນນ້ຳລົງ ມັນກະຂຶ້ນກະລົງຕາມນ້ຳຫັ້ນນະ, ມັນຈັ່ງຊິບໍ່ເພຄືສະພານໄມ້ໄຜ່ເຮົາເນາະ. ແລ້ວກະມີທີສອງກໍຄື ເປັນຫຍັງຄືບໍ່ເຮັດສະພານແບບເອົາໄມ້ໃຫຍ່ໆມາເຮັດ ເພິ່ນວ່າມັນຈັ່ງທົນກວ່າ ມັນຈັ່ງທົນກວ່າສະພານໄມ້ໄຜ່ຫັ້ນນະ, ມັນຈັ່ງບໍ່ຫັກງ່າຍ. ເພາະວ່າຊິເປັນໄມ້ນັ້ນໄມ້ນີ້ ເພິ່ນວ່າເອົາໄມ້ໃຫຍ່ໆມາເຮັດ ມັນຈັ່ງຊິທົນກວ່າ ມັນຈັ່ງບໍ່ຫັກ. ກໍຄືສິ່ງທີ່ FC ກ່າວມາຕົວນັ້ນນະເນາະພີ່ນ້ອງ, ມັນບໍ່ສາມາດເຮັດໄດ້ເດີພີ່ນ້ອງເດີ. ບໍ່ວ່າຊິເປັນໄມ້ໃຫຍ່ ບໍ່ວ່າຊິເປັນກະພຸຍເຮັດເນາະພີ່ນ້ອງ. ເປັນຫຍັງຄືວ່າເຮັດບໍ່ໄດ້? ກໍຄືດຽວຊິໃຫ້ມາເບິ່ງພາບໃນຄລິບນີ້ເລີຍເນາະພີ່ນ້ອງ. ນ້ຳມັນແຫ້ງເນາະພີ່ນ້ອງ, ນອກຈາກວ່າເຮົາຈະເຮັດຂົວ ຫຼືວ່າສະພານປູນເປັນມາດຕະຖານເລີຍຫັ້ນນະພີ່ນ້ອງ. ຖ້າບໍ່ເຮັດລະດັບນັ້ນກໍຄືບໍ່ໄດ້. ດຽວຊິໃຫ້ມາເບິ່ງພາບເດີພີ່ນ້ອງ ວ່ານ້ຳມັນແຫ້ງສ່ຳໃດ. ນີ້ ຕອນນີ້ນ້ຳເຕັມຝັ່ງລຽບຮ້ອຍພີ່ນ້ອງ. ອຸ້ຍ ເຕັມແທ້ເຕັມວ່າ. ເບິ່ງເອົາເດີພີ່ນ້ອງເດີ. ອະທິບາຍໄປຕອນບໍ່ເຫັນພາບ ພີ່ນ້ອງກໍອາດຊິບໍ່ເຂົ້າໃຈເນາະ. ເຮົາກໍເຂົ້າໃຈພີ່ນ້ອງຢູ່ດອກ. ເພິ່ນ ຕອນເຮົາເຮັດຄລິບສະພານ ເຮັດຂົວສະພານ ເອົາຖືສາຍປານ ຖືໃຫ້ບ່າວ ຢືນຂຶ້ນຕິລະ. ຕອນເຮົາເຮັດຄລິບສະພານ ເຮັດຂົວສະພານນະເນາະພີ່ນ້ອງ FC ກໍອາດຊິວ່າ ເພິ່ນເຫັນນ້ຳມັນຢູ່ລຸ່ມພຸ້ນເນາະ ຢູ່ຂ້າງລ່າງພຸ້ນແຫຼະພີ່ນ້ອງ. ເຮົາເຮັດສະພານນີ້ ນ້ຳຢູ່ລຸ່ມແຫ້ງ ແລ້ວກໍເປັນນ້ຳບໍ່ແຫ້ງບໍ່ຫຍັງຫັ້ນນະ ນ້ຳນິ່ງທຳມະດາ. ເພິ່ນເຫັນພາບເພິ່ນກໍວ່າ ຄືບໍ່ເຮັດພຸຍເອົາ ມັນຈັ່ງສະບາຍເນາະ ມັນຈັ່ງຂຶ້ນລົງ ມັນຈັ່ງບໍ່ຍາກຫັ້ນນະ. ກໍຄືເຮັດພຸຍມັນກໍບໍ່ຖາວອນຄືເກົ່າເດີພີ່ນ້ອງ, ຮອດໜ້າຝົນກໍຕ້ອງເກັບມ້ຽນຄືເກົ່ານີ້. ເຫັນບໍ່ພີ່ນ້ອງ ສະພາບນ້ຳເຮົາ ມັນແຫ້ງຫຼາຍ. ສາຍປານມາຢືນຢູ່ນີ້ ສາຍປານ ຢືນຢູ່ຫັ້ນເດີ. ເດີພີ່ນ້ອງ ນ້ຳ ພວກເບິ່ງຕິຄວາມມັນແຫ້ງ ແຫ້ງ ແຫ້ງ. ຈະບໍ່ລົງດອກຢ້ານ ຄວາມວ່າມັນແຫ້ງ. ເອົາມາ ເອົາກ້ອງມາ ຊິໃຫ້ພີ່ນ້ອງເບິ່ງໃກ້ໆ ເບິ່ງ ຊິໃຫ້ພີ່ນ້ອງເບິ່ງນ້ຳໃກ້ໆ ພີ່ນ້ອງ. ເບິ່ງຄວາມແຫ້ງຂອງນ້ຳເດີພີ່ນ້ອງ ເບິ່ງພຸ້ນ. ເຈົ້າຄິດວ່າສະພານໄມ້ມັນຊິຢູ່ຢູ່ບໍ່? ເຈົ້າຄິດວ່າ ສາຍປານຢ່າມາໃກ້ ສະພານໄມ້ ສະພານອັນນັ້ນຫັ້ນນະ ກະພຸຍນີ້ຄືແນວນີ້ ຈ້າງກໍບໍ່ຢູ່ເລີຍພີ່ນ້ອງ. ບໍ່ວ່າເຮົາຊິເອົາສະລິງອັນນີ້ສ່ຳໃດ ໃຫຍ່ສ່ຳໃດ ມັນກໍບໍ່ຊົງ ບໍ່ຢູ່ແນ່ນອນເນາະພີ່ນ້ອງ. ບ່າວສຸກຄິດວ່າ ບ່າວສຸກກໍບໍ່ແມ່ນວິສະວະກອນດອກເນາະ ແຕ່ວ່າເບິ່ງຈາກພາບແລ້ວຄືຊິບໍ່ຢູ່ແຮງ ບໍ່ຢູ່ດອກ. ເບິ່ງນ້ຳກໍຮູ້ເນາະພີ່ນ້ອງ ເບິ່ງຕິ. ອັນນີ້ກໍໜ້າຈະເຫັນພາບນຳກັນເນາະພີ່ນ້ອງເນາະ. ສາເຫດທີ່ ນ້ຳໃສ ນ້ຳໃສຈະລົງໄປ ສາເຫດທີ່ເຮົາເຮັດແຕ່ສະພານຊົ່ວຄາວໄວ້ໃຊ້ເຮົາ. FC ບາງຄົນເພິ່ນກໍວ່າ ເອົ້າ ເຮັດໄປ ເຮັດໄປເຮັດຫຍັງ ຮອດຍາມຝົນກໍມ້າງ ຮອດຍາມຝົນກໍເພ ຫຍັງຫັ້ນນະພີ່ນ້ອງ. ຝົນຕົກມາກໍເພຄືເກົ່າ ຊິເຮັດໄປເຮັດຫຍັງ ມັນບໍ່ຖາວອນ. ກໍຄືເຮົາເຮັດສະພານໄມ້ໄຜ່ນັ້ນໄວ້ໃຊ້ຊົ່ວຄາວຍາມແລ້ງເນາະພີ່ນ້ອງ ມັນກໍສະດວກສະບາຍຫັ້ນນະ. ແລ້ວກໍຖາມວ່າມັນຄຸ້ມຄ່າບໍ່ກັບສິ່ງທີ່ເຮົາເຮັດໄປ ກໍຄຸ້ມຢູ່ເດີພີ່ນ້ອງ ເພາະວ່າເຮົາໄດ້ເງິນຈາກຕົງນັ້ນເດ້. ຊາວບ້ານເພິ່ນກໍເອົາ ຢ່າງເຊັ່ນເຮົາລົງທຶນໄປ 100,000 ບາດເນາະ ເຮົາກໍເກັບຄ່າຂ້າມພາຍໃນປະມານ 4-5 ເດືອນ ເຄິ່ງປີເນາະ ປະມານ 6 ເດືອນ ເອົາຊະ ແລ້ວແຕ່ຄວາມໝັ້ນຄົງຂອງສະພານ ປະມານ 6 ເດືອນ ເຮົາໄດ້ຢູ່ປະມານ 150,000 ບາດ ຈັ່ງຊີ້ເຮົາກໍຕີເປັນກຳໄລແລ້ວເນາະພີ່ນ້ອງ. ບາງທີມັນກໍອາດຊິໄດ້ຫຼາຍກວ່ານັ້ນກໍບໍ່ຈັກເນາະ ເພາະວ່າຄົນຂ້າມຕະຫຼອດ. ບໍ່ແມ່ນເຮືອໂຕນີ້ ເຮືອໂຕຫັ້ນ. ນີ້ເດີພີ່ນ້ອງເດີ ສາເຫດທີ່ບໍ່ເຮັດສະພານ ຄືພີ່ນ້ອງວ່າຫັ້ນແຫຼະເນາະ ບໍ່ວ່າຊິເປັນສະພານໄມ້ໃຫຍ່ ບໍ່ວ່າຊິເປັນສະພານໂອ່ງ ສະພານກະປຸ້ຍ ສະພານຖັງ ນ້ຳມັນໄຫຼແຮງເດີພີ່ນ້ອງ ນ້ຳມັນແຮງ ນ້ຳມັນເປັນຕາຢ້ານ. ນອກຈາກສະພານປູນໃຫຍ່ຢ່າງດຽວເນາະ. ແລ້ວກໍບາງຄົນເພິ່ນກໍວ່າ ເອົ້າ ເປັນຫຍັງຄືແບບບໍ່ເກັບເງິນກັນ ຄ່ອຍເຮັດທີລະໜ້ອຍເນາະພີ່ນ້ອງ ຄ່ອຍເຮັດສະພານປູນ ແບບວ່າປີນີ້ເຮັດສ່ຳໜຶ່ງ ປີໜ້າເຮັດສ່ຳໜຶ່ງ ຈັ່ງຊີ້ນະ ຫຼາຍໆປີມັນອາດຊິສຳເລັດ. ກໍຄືເສົາໜຶ່ງຫັ້ນນະພີ່ນ້ອງ ງົບ 20 ບາດກໍຄືຊິບໍ່ພໍເນາະ ບ່າວສຸກຄິດວ່າເສົາໜຶ່ງກໍໜ້າຈະຫຼາຍລ້ານບາດແຫຼະພີ່ນ້ອງ. ແລ້ວກໍທັງອຸປະກອນທັງນັ້ນທັງນີ້ເນາະພີ່ນ້ອງ ເຮົາບໍ່ສາມາດເຮັດດ້ວຍມືເປົ່າໄດ້ ເຊິ່ງຊິໃຫ້ຊາວບ້ານເກັບເງິນກັນບໍ່ໄດ້ເດີພີ່ນ້ອງເດີ ນອກຈາກແບບວ່າວິສະວະການ ວິສະວະກອນ ວິຊາການເຂົາມາເຮັດເອງເນາະພີ່ນ້ອງ. ໄປ ດຽວຊິມາອັບເດດນ້ຳເຊໃຫ້ເບິ່ງເລີຍພີ່ນ້ອງ ຄລິບນີ້ກໍໄດ້. ຕອນນີ້ລະດັບນ້ຳເຊໂດນແບບຂຶ້ນຊິເຕັມຝັ່ງແລ້ວເນາະ. ຝົນຕົກກະປ່ຽນມາໃຊ້ນີ້ເນາະພີ່ນ້ອງ ຕາມວິຖີຊີວິດຂອງຄົນບ້ານຕິດນ້ຳນີ້ແຫຼະເນາະ. ສະພານເພກໍມາໃຊ້ເຮືອແທນ ກັບໄປກັບມາ ວົນໄປວົນມາຈັ່ງຊີ້ແຫຼະພີ່ນ້ອງ. ຕັ້ງແຕ່ບ່າວສຸກເກີດໄດ້ຫຍັງມາກໍໃຊ້ຊີວິດແບບນີ້ມາຕະຫຼອດ. ເບິ່ງຕິຮະ ນ້ຳມັນແຫ້ງເປັນແຫ້ງເດີພີ່ນ້ອງເດີ. ກັນຖ້າສະພານຄືຊິດົນເນາະ. ໂອ້ ເບິ່ງຕິຜູ້ພີ່ນ້ອງ ເບິ່ງຂອນໄມ້ ເບິ່ງຂີ້ເຫີກໍໄດ້ເນາະ ວ່າມັນໃຫຍ່ສ່ຳໃດ. ອັນນີ້ບາງເທື່ອມັນມີແບບຕົ້ນໄມ້ມາເປັນຕົ້ນກໍມີເດ້ພີ່ນ້ອງ ຕົ້ນໄມ້ຮະ. ມັນບໍ່ໄດ້ແມ່ນຄ່ອຍໆເດ້ ນ້ຳມັນໄຫຼແບບແຮງໆ. ດຽວບ່າວສຸກຊິພາໄປເບິ່ງຕະລິ່ງເບື້ອງນັ້ນເນາະ ຕະລິ່ງເຊເບື້ອງນັ້ນພີ່ນ້ອງ ວ່າລະດັບນ້ຳມັນຢູ່ຮອດໃສລະ. ໄປສາຍປ່ານໄປເບິ່ງທ່າຫຼວງປະ ປີນີ້ເຂົາເຈົ້າເຮັດໃໝ່ພີ່ນ້ອງ. ມັນໜ້າຈະບໍ່ອັນນີ້ປານໃດ ເພາະວ່າປີນີ້ເຂົາເຈົ້າຖົມທາງຂຶ້ນສູງເຕີບແລ້ວ. ໄປເອົາລົດມາຍ່າງ ຂີ່ລົດໄປດີກວ່າ ຖ່າຍຄລິບໃຫ້ FC ເບິ່ງປະ. ແລ້ວພີ່ນ້ອງ ດຽວພາໄປເບິ່ງທ່າເບື້ອງນັ້ນເນາະ ເພາະວ່າທ່າເບື້ອງນັ້ນແຕ່ລະປີມັນຕ່ຳແຮງເນາະ ເວລານ້ຳຂຶ້ນແຮງມັນຈະໄຫຼເຂົ້າຕົງນັ້ນກ່ອນ. ເຊິ່ງເຮົາຊິພາໄປເບິ່ງວ່າປີນີ້ມັນເປັນຈັ່ງໃດ. ໄປນຳກັນເຫຼີ? ມື້ນີ້ທ່ຽວເຮືອພໍ່ແອງ ຄົນຫຼາຍຢູ່ບໍ່ພໍ່ແອງ? ທ່ຽວເຮືອ ທ່ຽວເຮືອບ້ານເຮົານີ້ກໍປ່ຽນກັນແລ່ນນະພີ່ນ້ອງ ປ່ຽນຖ້ຽວກັນ ຜັດກັນມື້ລະຄົນຈັ່ງຊີ້ນະ. ຢ່າເຮັດຈັ່ງຊັ້ນຕິ ໂອ້ ຢ່າໂດດ. ເຮືອເກັບບໍ່ນີ້? ເຮືອເພິ່ນເກັບແລ້ວນີ້ ເອົາມາປູກຜັກ ເຮືອເກັບແນວນີ້ ກໍຈະເອົາມາເຮັດນານປູກຜັກຍາມຝົນ. ໂອ້ຍ ເດັກນ້ອຍດຽວນີ້ມີໂທລະສັບຫຼິ້ນຄົນລະເຄື່ອງ ຄົນລະເຄື່ອງ. ລຸ້ນບ່າວສຸກນີ້ຫຼິ້ນໝາກຂ່າງ ຫຼິ້ນໃນໝາກຂາມ. ລຸ້ນບ່າວສຸກຕອນຍັງນ້ອຍຍັງຫຼິ້ນຢູ່ເດີພີ່ນ້ອງເດີ. ມັນເພິ່ງມາຈະເລີນຫວ່າງຊ່ວງປະມານ 2010 ນີ້ ມັນເລີ່ມມີໂທລະສັບບ້ານບ່າວສຸກຮະ ກໍເລີ່ມມີເນັດແດ່ ກໍປະມານ 2015 ບໍ ຫຼືເທົ່າໃດ ບ່າວສຸກຈື່ໄດ້ຢູ່. ແຕ່ກີ້ບ່າວສຸກກໍຫຼິ້ນໃນກາງບ້ານ ຫຼິ້ນຢາງ ຫຼິ້ນຫຍັງ. ໄປທຸກຄົນ ດຽວບ່າວສຸກຊິພາໄປອັນນີ້ເນາະ ເບິ່ງນ້ຳຢູ່ທ່າຫຼວງ. ດຽວພາເບິ່ງບັນຍາກາດເລີຍພີ່ນ້ອງ. ອັນນີ້ເຮົາຂີ່ລົດຈັກໄປ. ມື້ນີ້ຝົນບໍ່ຕົກ ຕໍ່ກໍໜ້າຈະບໍ່ຫ່ວງປານໃດພີ່ນ້ອງ. ບ້ານເຮົາຢູ່ລຽບຮິມນ້ຳເນາະ ຝົນຕົກຫຼາຍນີ້ກໍແບບບໍ່ອຸ່ນໃຈປານໃດ ເພາະວ່າຢ້ານນ້ຳມັນຖ້ວມ. ຄັນນ້ຳມັນຖ້ວມມາກໍແຕ່ລະປີຫັ້ນ ສົມມຸດວ່ານ້ຳຖ້ວມນີ້ລຳບາກ ລຳບາກພີ່ນ້ອງ ລຳບາກຂົນຂອງ ແລ້ວກໍຫຼາຍໆຢ່າງເນາະ. ນີ້ແຫຼະບັນຍາກາດໃນບ້ານບ່າວສຸກກໍປະມານນີ້ເລີຍ. ດີທີ່ມີຄອນກຣີດນີ້ແຫຼະ ບໍ່ມີຄອນກຣີດນີ້ແບບລຳບາກແຮງ. ໄປໃສແມ່ໃຫຍ່? ໄປດຳນາຢູ່ໃສ? ນີ້ພີ່ນ້ອງ ທ່າຫຼວງ. ດຽວເຮົາຈະຈອດລົດຢູ່ນີ້ແລ້ວພາພີ່ນ້ອງຍ່າງເລາະ. ໄປ ລົງເຕີດ. ໂອ້ ເຕັມເລີຍພີ່ນ້ອງ ນ້ຳ. ຕອນນີ້ບໍ່ຮູ້ວ່າກຳລັງບົກ ຫຼືວ່າກຳລັງອັນນີ້. ວ້າ ບ່ອນນີ້ມັນຍັງສູງຢູ່ເດ້ນີ້. ດຽວພາໄປເບິ່ງບ່ອນມັນຕ່ຳ ໄປ ເຕີດເຮົາ. ດຽວພາໄປເບິ່ງເບື້ອງນະພີ່ນ້ອງ. ເຮົາຊິຍ່າງຊາດເລາະ. ບ້ານເຮົາຕັ້ງຢູ່ຮິມນ້ຳແບບຕິດໜ້ອຍດຽວເນາະພີ່ນ້ອງ. ບ່າວສຸກເຄີຍບິນໂດຣນໃຫ້ເບິ່ງຢູ່ ແຕ່ວ່າບໍ່ແມ່ນໃນຄລິບນີ້. ໂອ້ ຕັ້ງແຕ່ນ້ຳມັນຂຶ້ນມາໄດ້ນີ້. ຈຸດນີ້ມັນສູງພີ່ນ້ອງ ມັນຈະມີຈຸດຕ່ຳຢູ່ບ່ອນພຸ້ນ. ແຕ່ວ່າປີນີ້ດີຄືເພິ່ນຖົມທາງຂຶ້ນມາລຽບນີ້ເນາະ ມັນກະສູງຂຶ້ນກວ່າເກົ່າຈັກໜ້ອຍ. ມັນກະເລີຍປີນີ້ໜ້າຈະແບບສູງຂຶ້ນນະ. ແຕ່ລະປີນີ້ແບບວ່ານ້ຳຖ້ວມໜ້ອຍໜຶ່ງ ມັນກະຄືຊິແບບອັນນີ້ແຫຼະ ເຫັນບໍ່? ເຮົາໃຊ້ຊີວິດລຽບນ້ຳນີ້ຈັ່ງຊີ້ເລີຍເດ້ພີ່ນ້ອງ. ຍາມແລ້ງຫັ້ນນ້ຳຢູ່ລຸ່ມພຸ້ນໃດ໋. ເບິ່ງຕິພີ່ນ້ອງ ນ້ຳອັນຕະລາຍຂະໜາດເດີ. ຂໍບອກຄວາມວ່າແຮງ. ດຽວພາຍ່າງໄປຮອດເບື້ອງນະ ບ່ອນທີ່ມັນຕ່ຳສຸດທີ່ສຸດ. ຝັ່ງນັ້ນເປັນບ້ານນາຂາມເດີພີ່ນ້ອງ. ມື້ນີ້ມີງານເພິ່ນອັນນັ້ນມາປ່ອຍປາພີ່ນ້ອງ ທາງອັນນັ້ນເພິ່ນ ທາງແຂວງ ທາງອັນນັ້ນເພິ່ນ ອີ່ຫຍັງ ຄະນະອີ່ຫຍັງແຫຼະ ສຸກກະບໍ່ຮູ້ປານໃດ. ເພິ່ນມາປ່ອຍປາພີ່ນ້ອງ ປ່ອຍປາລົງແມ່ນ້ຳເຊໂດນ ແລ້ວກະຊິປັບປຸງບ່ອນນີ້ເປັນວັງສະຫງວນເນາະພີ່ນ້ອງ. ກະຄືບ່ອນທີ່ວ່າສຸກຢູ່ນີ້ແຫຼະ ເພິ່ນວ່າຈະເລີ່ມຕັ້ງແຕ່ບ່ອນນີ້ໄປຫາພຸ້ນ ເປັນວັງສະຫງວນ. ວັງສະຫງວນນີ້ຄືແບບບໍ່ໃຫ້ເອົາປູເອົາປາຈັ່ງຊີ້ນະ ບໍ່ໃຫ້ຫາກິນບໍລິເວນນີ້ ແຕ່ວ່າໄປຫາກິນຢູ່ບ່ອນອື່ນໄດ້. ປ້າດ ພີ່ນ້ອງເອີຍ ນ້ຳເຊມັນແຫ້ງຂະໜາດເດີ ພຸ້ນ. ນີ້ແຫຼະພີ່ນ້ອງ ຈຸດທີ່ຕ່ຳທີ່ສຸດກະແຖວນີ້ແຫຼະ. ເວລານ້ຳເຊຂຶ້ນແຕ່ລະເທື່ອ ມັນຈະລົ້ນເຂົ້າບ່ອນນີ້ກ່ອນເນາະ. ແຜນການພັດທະນາບ້ານບ່າວສຸກກະໜ້າຈະບໍ່ຄ່ອຍມາຮອດດອກພີ່ນ້ອງ ເພາະວ່າມັນເປັນບ້ານນ້ອຍ. ບ້ານທີ່ບ່າວສຸກຢູ່ມີທັງໝົດ 50 ກວ່າຫຼັງຄາເຮືອນເອງເດີພີ່ນ້ອງ ບໍ່ໄກ ບໍ່ຫຼາຍ. ບ່າວສຸກຊິຕິດໃນນີ້ຊະ ເພງເຂົ້າບໍ່ຈັກເນາະ. ເດ້ ຈຸດທີ່ມັນຕ່ຳທີ່ສຸດກະແຖວນີ້ແຫຼະ. ປີນີ້ເພິ່ນຖົມທາງຂຶ້ນພີ່ນ້ອງ ກະຊິໄຄກວ່າເກົ່າຢູ່ພີ່ນ້ອງນີ້. ແຕ່ລະປີນີ້ມັນຊິໄຫຼເຂົ້າບ່ອນນີ້ກ່ອນເນາະ ເພາະອັນເປັນຮ່ອງນ້ຳ ບາງທີນ້ຳໜ້ອຍດຽວ ນ້ຳໃກ້ໆນະ ແລ້ວມັນຂຶ້ນແຕ່ເທື່ອມັນກະໄຫຼເຂົ້ານີ້ ຈືດ ແລ້ວກະໄຫຼເຂົ້ານາ ແລ້ວມັນກະຊິໄປຖ້ວມ ກະຄືນ້ຳມາສອງທາງເລີຍ. ໄປ ປະມານນີ້ແຫຼະເນາະພີ່ນ້ອງ ການໃຊ້ຊີວິດຢູ່ແຄມນ້ຳ. ເວລາຝົນຕົກແຮງໆນະ ໂຫ ນ້ຳມັນຊິມາທາງນັ້ນແດ່ ທາງນີ້ແດ່. ອັນນີ້ຫາກະຕົກແຮງຄັ້ງແລກຂອງປີແຫຼະພີ່ນ້ອງ. ມັນອາດນ້ຳແຖວນີ້ຍັງຈະບໍ່ຫຼາຍ ມັນກະເລີຍແບບບໍ່ທັນລົ້ນຂຶ້ນມາເນາະ. ວ່າແຕ່ລະປີນີ້ນ້ຳຊິເຕັມເບິດແຖວນີ້. ບ່ອນນີ້ບ່ອນຕ່ຳສຸດ ເພິ່ນກະຖົມໃໝ່ພີ່ນ້ອງ ຖົມເຮັດທາງເນາະ. ບາງໜ້າແລ້ງຫັ້ນແຫຼະ ໂຕເງິນທີ່ເຮົາເຮັດບຸນສົມໂພດພະຫັ້ນແຫຼະພີ່ນ້ອງ ເພິ່ນກະມາເຮັດທາງບ່ອນນີ້ ກະປັບປຸງໃໝ່ ກະເຮັດຫຼາຍຢູ່ເນາະ ທີ່ບ່າວສຸກຖ່າຍຄລິບໃຫ້ເບິ່ງຫັ້ນແຫຼະ. ເພິ່ນກະແປງທາງ ຖົມທາງ ເອົາດິນມາຖົມ ມັນກະໂອເຄຂຶ້ນກວ່າເກົ່າເນາະ ມັນກະສູງຂຶ້ນ ນ້ຳກະບໍ່ຄ່ອຍໄຫຼມາ ແຖວນີ້ມັນກະບໍ່ຄ່ອຍເຊາະປານໃດ. ໄປ ສາຍປ່ານກັບບ້ານເຮົາ. ຈຸດນີ້ມັນ ດິນມັນມັກສະໄຫຼເລີຍພີ່ນ້ອງ ເຫັນບໍ່? ເບິ່ງທ່າເຊກະໄດ້ ນ້ຳມັນ ເພາະວ່ານ້ຳມັນໂຄ້ງມາທາງນີ້ພີ່ນ້ອງ ໂຄ້ງມານີ້ມັນຕ່ຳນີ້ ມັນຕ່ຳນີ້ ແລ້ວມັນເຮັດໃຫ້ດິນສະໄຫຼຈວດໆລົງຈັ່ງຊີ້ນະ. ນີ້ພີ່ນ້ອງ ອັບເດດໃຫ້ເບິ່ງເດີ ນ້ຳເຊໂດນຕອນນີ້. ໄປ ເມືອບາດນີ້ ໄປໃສແມ່ໃຫຍ່ນອກ ໄປນາບໍ່? ໄປນາ. ກັບພີ່ນ້ອງ ບາດນີ້ ນີ້ແຫຼະພີ່ນ້ອງ ອັບເດດນ້ຳເຊໃຫ້ເບິ່ງ ແລ້ວກະໃຫ້ເບິ່ງເຫດຜົນທີ່ເພິ່ນເຮັດໄດ້ຕັ້ງແຕ່ສະພານໄມ້ໄຜ່ ຂົວໄມ້ໄຜ່ເນາະ. ອັນຂົວແນວອື່ນເຮັດບໍ່ໄດ້ພີ່ນ້ອງ ນອກຈາກຂົວປູນຢ່າງດຽວເດີພີ່ນ້ອງເດີ. ຜູ້ໃດໃຈດີມາເຮັດຂົວປູນໃຫ້ແດ່ພີ່ນ້ອງ ຂ້ອຍຊິຢູ່ບ້ານ. ຄັນມີຂົວປູນນີ້ນ້ຳຖ້ວມຂ້ອຍກໍຊິຢູ່ນະບ້ານນີ້. ຂໍແຕ່ມັນມີຂົວອອກໄປສູ່ພາຍນອກຫັ້ນນະ ສະດວກສະບາຍເນາະ. ມີລົດໃຫຍ່ລົດຫຍັງ ຫຼົບລົດແດ່ສາຍປ່ານ ຫຼົບມາພີ້. ຄັນເປັນຂົວປູນລົດໃຫຍ່ ຫາວ່າອາກາດມາຫຼິ້ນບ້ານ ກໍຄົງຊິເອົາລົດໃຫຍ່ເນາະ. ເອີ ໃຜມາກໍເອົາລົດໃຫຍ່ຂ້າມໄດ້ຫັ້ນແຫຼະ. ປາດ ເຂົ້າເຂົາເຈົ້າຂຽວໝົດແລ້ວພີ່ນ້ອງ. ເຂົາເຈົ້າວ່າລົດໃຫຍ່ຂຶ້ນພາກ ຕ້ອງຊິຂຶ້ນ ບັນຍາກາດຍາມນາຍາມຝົນ ຍັງແຕ່ເຂົ້ານາວ່າສຸກບໍ່ທັນໄດ້ດຳ. ວຽກງານຫຼາຍຢ່າງພີ່ນ້ອງ. ໄປ ກໍຊິປະມານນີ້ເດີພີ່ນ້ອງ ຄລິບນີ້ບ່າວສຸກກໍຊິຂໍອຳລາພາຈາກ ແລ້ວມາອັບເດດນ້ຳໃຫ້ເບິ່ງ. ຄິດວ່າໜ້າຈະມີຄົນຢາກເບິ່ງຢູ່ເນາະ. ກໍຝາກເປັນກຳລັງໃຈໃຫ້ບ່າວສຸກແດ່ເດີພີ່ນ້ອງ ຫາເງິນຊື້ໂທລະສັບໃໝ່ຕອນນີ້. ເຈີກັນໃໝ່ຄລິບໜ້າ ບາຍບາຍ ບາຍບາຍເຕີດ ບາຍບາຍ. ໄປ ເມືອເຮົາ ເມືອ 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 ເບິ່ງຕິພຸ້ນ.